ວິທະຍາໄລຄູປາກເຊ ຈັດງານນິທັດສະນາການວິທະຍາສາດ ແລະ ລາຍງານຜົນຄົ້ນຄວ້າວິໄຈປະຈຳສົກຮຽນ 2025-2026. ໃນວັນທີ 16 ມັງກອນ 2026 ທີ່ສະໂມສອນວິທະຍາໄລຄູປາກເຊ ໄດ້ຈັດງານນິທັດສະການວິທະຍາສາດ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ໂດຍການເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ວົງເດືອນ ໂອໂສ ຫົວໜ້າກົມຄຸ້ມຄອງສ້າງຄູ ກະຊວງສຶກສາທິການ ແລະ ກິລາແຂວງ, ມີທ່ານ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ພ້ອມຄະນະ, ມີບັນດາພະແນກການຂອງແຂວງ, ສະຖາບັນການສຶກສາຕ່າງໆ ຕະຫຼອດຮອດບັນດາຜູ້ບໍລິຫານ, ຄູອາຈານ, ນັກຮຽນ, ນັກສຶກສາເຂົ້າຮ່ວມ. ໃນພິທີ ທ່ານ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ກ່າວວ່າ ການຈັດງານນິທັດສະການວິທະຍາສາດ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ຈັດຂຶ້ນໂດຍມີຈຸດປະສົງເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານຄູອາຈານ ແລະ ນັກສຶກສາ ໃນການນຳເອົາບົດຮຽນຄວາມຮູ້ຄວາມສາມາດທີ່ເປັນນະວັດຕະກຳອັນໃໝ່ໆ, ໂດຍສະເພາະນະວັດຕະກຳທາງດ້ານ AI ທີ່ກຳລັງເຂົ້າມາມີບົດບາດໃນການດຳລົງຊີວິດຂອງມະນຸດ, ເພື່ອນຳມາໃຊ້ເຂົ້າໃນການພັດທະນາການຮຽນການສອນ. ພ້ອມດຽວກັນກໍເປັນການປຸກລະດົມໃຫ້ທຸກຄົນເຫັນໄດ້ຜົນກະທົບຂອງໄພທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ. ໂດຍເນັ້ນໃສ່ການປະຕິບັດຫຼັກການ 3R Reduce, Reuse and Recycle ໃຊ້ໜ້ອຍ, ໃຊ້ຊ້ຳ ແລະ ກັບມານຳໃຊ້ໃໝ່, ໂດຍສະເພາະແມ່ນນຳມາປະຍຸກເຂົ້າໃນການຜະລິດອຸປະກອນການຮຽນການສອນ. ອີກຈຸດປະສົງໜຶ່ງຂອງງານກໍຄືເປັນການນຳເອົາຜົນການຄົ້ນຄວ້າວິໄຈຂອງພະນັກງານຄູອາຈານ ທັງພາຍໃນວິທະຍາໄລຄູ ແລະ ພາກສ່ວນພາຍນອກມານຳສະເໜີ ແລະ ແລກປ່ຽນປະສົບການໃນການວິໄຈ ເພື່ອການແກ້ໄຂບັນຫາທາງສັງຄົມ ແລະ ການພັດທະນາການສຶກສາ. ງານດັ່ງກ່າວນີ້ແມ່ນການລວບລວມເອົາບັນດາຜົນງານການຜະລິດສື່ ແລະ ນະວັດຕະກຳກິດຈະກຳການຮຽນການສອນໃນແຕ່ລະສາຂາວິຊາ ເພື່ອນຳມາວາງສະແດງ, ໂດຍເນັ້ນໃສ່ການນຳໃຊ້ນະວັດຕະກຳໃໝ່, ວັດຖຸທີ່ຫາໄດ້ງ່າຍຈາກທຳມະຊາດ, ຈາກວັດຖຸທີ່ເສດເຫຼືອ, ນຳມາໃຊ້ໃຫ້ເປັນງົບປະມານຕາມຄວາມຄິດ ຄອນເຊັບຂອງງານ. ນອກຈາກນີ້ຍັງໄດ້ເຊີນເອົາບັນດານັກຄົ້ນຄວ້າທັງພາຍໃນ ແລະ ພາຍນອກ ເພື່ອນຳເອົາຜົນງານການຄົ້ນຄວ້າວິໄຈຂອງຕົນນຳສະເໜີ. ໃນໂອກາດທີ່ເຂົ້າຮ່ວມໃນພິທີ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ມີຄຳເຫັນວ່າ ງານນິທັດສະການ ແລະ ລາຍງານຜົນຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຍິ່ງ ກໍຄືການສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງທາງດ້ານວິຊາການໃນການກໍ່ສ້າງ ແລະ ພັດທະນາຄູ. ເພາະງານຄັ້ງນີ້ນອກຈາກເປັນການຍົກບົດບາດຄູອາຈານຕາມທິດທາງຂອງລັດຖະບານແລ້ວ, ຍັງໄດ້ພ້ອມກັນນຳເອົາຜົນງານໃນການຈັດການຮຽນການສອນ ແລະ ການຄົ້ນຄວ້າວິໄຈ ພ້ອມກັນປະດິດສ້າງໃໝ່ໆ ມາເຜີຍແຜ່ສ້າງເງື່ອນໄຂໃນການຕໍ່ຍອດໃຫ້ເກີດດອກອອກຜົນຕົວຈິງອີກດ້ວຍ.